ສະບາຍດີ ສະບາຍດີແຟນເພຈ CEO Training Center Laos ເນາະ ແລະ ແຟນຊ່ອງ YouTube CEO Training Center ເນາະ. ກັບມາມື້ນີ້ອາຈານມີບົດຮຽນດີໆ ມີປະໂຫຍດໃນການນຳໃຊ້ໃນຊີວິດປະຈຳວັນມາຕ້ອນມາຝາກຄືເກົ່າເນາະ. ພາຍໃຕ້ແຄມເປນຮຽນໄອທີກັບສີສົງຄາມ ມື້ນີ້ຈະເປັນບົດຮຽນບົດທີ 3 ເນາະ, ຮອດບົດທີ 3 ແລ້ວເດ້ເນາະ. ຖ້າຜູ້ໃດຍັງບໍ່ໄດ້ເບິ່ງບົດທີ 1 ບົດທີ 2 ໃຫ້ກັບຄືນໄປເບິ່ງເດີ. ອາຈານຊິແປະລິ້ງໄວ້ກ້ອງວິດີໂອນີ້ເນາະ ໃຫ້ເດີເນາະ. ເພື່ອເປັນການເສຍເວລາ ໃຫ້ເຮົາມາເລີ່ມກັນເລີຍເນາະ ສຳລັບເຕັກນິກ ແລະ ວິທີການໃນການລຶບພາສເວີດເນາະ. ກໍລະນີທີ່ວ່າເຮົາລືມພາສເວີດ ເວລາເຮົາຕັ້ງພາສເວີດໃນໄຟລ໌ Excel ເນາະ, ຢ້ຳວ່າ Excel ເດີເຈົ້າ, Microsoft Office Excel ເນາະ. ກໍລະນີທີ່ແບບເຮົາຕັ້ງພາສເວີດແລ້ວ ແລ້ວເຮົາລືມ ເຮົາບໍ່ຈື່ເນາະ, ເຮົາຊິມີວິທີໃນການລຶບພາສເວີດນັ້ນໆນະອອກໄດ້ແນວໃດເນາະ. ໃນຄວາມເປັນຈິງມັນມີຫຼາຍວິທີຫຼາຍແບບແຫຼະໃນການລຶບພາສເວີດເນາະ, ແຕ່ວ່າອາຈານຂໍນຳສະເໜີວິທີງ່າຍໆ ແລ້ວກະທຸກຄົນສາມາດທີ່ຈະປະຕິບັດໄດ້ເນາະ, ບໍ່ຈຳເປັນຕ້ອງມີຄວາມຮູ້ລົງເລິກທາງດ້ານໄອທີ ກໍສາມາດທີ່ຈະນຳເອົາວິທີການທີ່ອາຈານຈະນຳສະເໜີຕໍ່ໄປນີ້ນະ ມາທົດລອງເຮັດໄດ້ເລີຍເນາະ. ຍົກຕົວຢ່າງຄືໄຟລ໌ທີ່ເຫັນນີ້ເນາະ, ເປັນຊີດທີ່ຊື່ວ່າ Inventory ນີ້ ອາຈານໄດ້ທຳການໃສ່ພາສເວີດໃຫ້ກັບຊີດນີ້ແລ້ວເນາະ. ຢ້ຳວ່າຊີດນີ້ເດີ, ສະເພາະຊີດນີ້ເນາະ. ຖ້າເປັນຊີດອື່ນທີ່ເປັນຊີດ 4 ນີ້ ແມ່ນອາຈານບໍ່ໄດ້ໃສ່ພາສເວີດ, ອາຈານສາມາດທີ່ຈະທຳການແກ້ໄຂປັບປ່ຽນຫຍັງຕ່າງໄດ້ເນາະ, ໝາຍເຖິງໃນສ່ວນຂອງເນື້ອຫານະເນາະ. ແບບນີ້. ດຽວກັບຄືນໄປທີ່ Inventory Sheet ກ່ອນເນາະ, ແມ່ນບໍ່? ກັບມານີ້ອາຈານຈະບໍ່ສາມາດເຮັດຫຍັງໄດ້ເລີຍ ເນື່ອງຈາກວ່າມັນມີການໃສ່ພາສເວີດຢູ່ເນາະ. ຮູ້ໄດ້ຈັ່ງໃດວ່າມັນໃສ່ພາສເວີດ? ໃຫ້ເຮົາເຂົ້າໄປທີ່ເມນູ Review ເນາະ, ຢູ່ດ້ານເທິງນີ້ເດີ, ໃກ້ໆກັບເມນູ Data ແລ້ວກະເມນູ View. ທຸກໆເຄື່ອງທີ່ລົງ Microsoft Office Excel ຈະມີເມນູເຫຼົ່ານີ້ຢູ່ແລ້ວເນາະ, ບໍ່ວ່າຈະເປັນເວີຊັນໃດກໍແລ້ວແຕ່ ວ່າຊັ້ນທົ່ວໄປເນາະ. ໃນນີ້ເນາະ ໃຫ້ແນມມາທີ່ກຸ່ມເຄື່ອງມື, ອາຈານຈະເອີ້ນມັນວ່າກຸ່ມເຄື່ອງມືເດີ, ມັນຈະມີໂຕໜັງສືນ້ອຍໆຂຽນກຳກັບຢູ່ແຕ່ລະກຸ່ມນີ້ເນາະ. ກຸ່ມເຄື່ອງມືທີ່ຊື່ວ່າ Protect ໂຕນີ້ເດີເນາະ, ໃຫ້ແນມມາທີ່ໂຕ Protect Sheet ເນາະ. ຖ້າວ່າມັນມີການໃສ່ພາສເວີດ ຫຼືວ່າມີການປ້ອງກັນໄຟລ໌ ຫຼືວ່າຊີດຢູ່ນະ, ມັນຈະຂຶ້ນໂຕເມນູທີ່ຊື່ວ່າ Unprotect ຂຶ້ນມາເນາະ. ເຖິງແມ່ນວ່າເຮົາຊິຮູ້ວິທີການ Unprotect ກໍຕາມແຕ່, ແຕ່ຖ້າເຮົາບໍ່ຮູ້ພາສເວີດຫັ້ນນະ ທີ່ເຮົາໃສ່ໄປກ່ອນໜ້ານີ້ຫັ້ນນະ, ເຮົາຕີພາສເວີດແບບສົມມຸດ ຫຼືວ່າແບບມົວໆໄປ ເວົ້າງ່າຍໆເນາະ, ເຮົາກໍບໍ່ສາມາດທີ່ຈະເຂົ້າໃຊ້ງານໄຟລ໌ນີ້ໄດ້ຄືເກົ່າເນາະ, ເວັ້ນເສຍແຕ່ວ່າເຮົາຮູ້ພາສເວີດນັ້ນໆ ຫຼືວ່າເຮົາຮູ້ວິທີການລຶບພາສເວີດນັ້ນໆອອກເນາະ, ເຮົາຈຶ່ງສາມາດທີ່ຈະແກ້ໄຂຂໍ້ມູນໃນເນື້ອຫາໄຟລ໌ນີ້ໄດ້ແບບເປັນປົກກະຕິເນາະ. ຂັ້ນຕອນມີຄືແນວໃດ? ກ່ອນອື່ນໃຫ້ເຮົາທຳການປິດໄຟລ໌ທີ່ມັນມີພາສເວີດນີ້ອອກໄປກ່ອນເດີທຸກຄົນເນາະ, ປິດໄຟລ໌ທີ່ມີພາສເວີດນີ້ອອກໄປກ່ອນ. ຫຼັງຈາກນັ້ນເນາະ, ຫຼັງຈາກນັ້ນໃຫ້ເຮົາໄປທີ່ໄຟລ໌ທີ່ເຮົາມີຢູ່ເນາະ, ໃຫ້ທຳການ ອາຈານຈະ copy ໄຟລ໌ນີ້ເຂົ້າໄປເນາະ, ໄປວາງຢູ່ໃນໂຟນເດີສະເພາະຂອງອາຈານເນາະ. ເມື່ອກີ້ນີ້ໄຟລ໌ທີ່ອາຈານເປີດແມ່ນໄຟລ໌ທີ່ຢູ່ນອກນີ້ເດີເນາະ. ເປັນຫຍັງອາຈານຄືບໍ່ຈັດການຢູ່ນອກນີ້ເລີຍ? ເພາະວ່າເອີ້ນວ່າອາຈານບໍ່ຢາກໃຫ້ມັນສັບສົນກັນ, ເພາະວ່າເວລາບີບອັດໄຟລ໌ ຫຼືວ່າຂະບວນການໃນການເຮັດນະ ມັນຈະມີຫຼາຍໆໂຟນເດີ ຫຼາຍໆໄຟລ໌ຍ່ອຍເນາະ. ເພາະສະນັ້ນອາຈານຕ້ອງການຄວາມເປັນສ່ວນຕົວຂອງໄຟລ໌, ອາຈານກໍເລີຍ copy ໄຟລ໌ທີ່ມັນມີພາສເວີດນີ້ນະ ເຂົ້າໄປໄວ້ໃນໂຟນເດີອີກບາດໜຶ່ງເນາະ. ແລ້ວເຮັດແນວໃດມັນຈຶ່ງຊິໂຊນາມສະກຸນຂອງໄຟລ໌ແບບນີ້ອອກມາຄືຂອງອາຈານເນາະ? ເພາະວ່າປົກກະຕິແລ້ວບາງເຄື່ອງນະ ມັນຈະບໍ່ເຫັນນາມສະກຸນແບບນີ້ເລີຍ ແມ່ນບໍ່? ໃຫ້ທຳການຄລິກໄປທີ່ເມນູ View ທີ່ຢູ່ດ້ານເທິງນີ້ເດີເນາະ, ແລ້ວເລືອກເມນູທີ່ຊື່ວ່າ File Name Extension ເນາະ, ຕິກໃສ່ເນາະ, ຕິກໃສ່ບ່ອນ File Name Extension ຕາມເມົາສ໌ອາຈານນີ້ແຫຼະເນາະ. ມັນຈະປາກົດ ໂອ້ ເມື່ອກີ້ນີ້ບໍ່ໄດ້ຄລິກບໍ່? ອໍ ຄລິກແລ້ວເນາະ. ມັນຈະປາກົດມີຊື່ຂອງໄຟລ໌ນັ້ນ ແລ້ວກະນາມສະກຸນຂອງໄຟລ໌ນັ້ນໆຂຶ້ນມາແບບນີ້. ເປັນຫຍັງຄືຕ້ອງເອີ້ນໃຫ້ມັນເຫັນນາມສະກຸນຂຶ້ນມາເນາະ? ຄຳຖາມແມ່ນບໍ່? ເພາະວ່າວິທີການ ຫຼື ຂະບວນການໃນການທີ່ຈະໄປລຶບພາສເວີດຫັ້ນນະ ຈຳເປັນທີ່ສຸດກໍຄືເຮົາຕ້ອງແກ້ໄຂນາມສະກຸນຂອງໄຟລ໌ກ່ອນເນາະ. ຕອນນີ້ອາຈານຈະແກ້ໄຂນາມສະກຸນຂອງໄຟລ໌ເນາະ ໃຫ້ເປັນ ອາຈານຈະ rename ມັນເດີ ໃຫ້ເປັນນາມສະກຸນ .rar ເນາະ .rar ໄຟລ໌ນີ້ນະ ເຮົາຈະປ່ຽນຈາກ Excel ໃຫ້ເປັນ .rar ເນາະ. ໂປຣແກຣມ ຫຼືວ່າລະບົບຈະທ້ວງຂຶ້ນມາໜ້ອຍໜຶ່ງວ່າ ເຈົ້າແນ່ໃຈບໍ່ທີ່ຈະປ່ຽນນາມສະກຸນຂອງໄຟລ໌ນີ້ເນາະ? ອາຈານຈະກົດ Yes ໄປ ກໍຄືເປັນການ ຄອນເຟີມເນາະ ວ່າເຮົາຊິປ່ຽນນາມສະກຸນຂອງໄຟລ໌ຈາກ XLSX ທີ່ເປັນນາມສະກຸນຂອງ Excel ນະ ໃຫ້ມາເປັນນາມສະກຸນດອດລາເນາະ. ຫຼັງຈາກນັ້ນບາດນີ້ ຫຼັງຈາກນັ້ນໃຫ້ເຮົາທຳການແຕກໄຟລ໌ນີ້ອອກດ້ວຍການຄລິກຂວາເນາະ ແລ້ວເລືອກເມນູທີ່ຊື່ວ່າ Extract Here ກໍຄືເປັນການແຕກໄຟລ໌ອອກເນາະ. ປົກກະຕິແລ້ວນະ ຖ້າວ່າເຮົາບີບອັດໄຟລ໌ແບບໃຫ້ມັນເປັນຊິບທຳມະດາ ເວລາແຕກອອກມັນກໍຈະໄດ້ໄຟລ໌ດຽວແມ່ນບໍ່? ແຕ່ວ່າຖ້າເຮັດວິທີອາຈານ ຄືແບບເມື່ອກີ້ນີ້ກ່ອນໜ້າທີ່ອາຈານແປງຈາກໄຟລ໌ Excel ເປັນດອດລາເລີຍນະ ເວລາແຕກອອກເນາະ ມັນຈະໄດ້ສາມໂຟນເດີຫຼັກ ແລ້ວກະມີໄຟລ໌ຍ່ອຍອີກຕົວໜຶ່ງອອກມາແບບນີ້ເນາະ. ອັນນີ້ແມ່ນເວົ້າສະເພາະຂອງ Excel ເດີ ຍັງບໍ່ໄດ້ເວົ້າ Word ຫຼືວ່າ PowerPoint ຫຼືວ່າຜະລິດຕະພັນອື່ນຂອງ Microsoft ຫັ້ນ ຍັງບໍ່ໄດ້ເວົ້າເຖິງເນາະ ຂໍເວົ້າແຕ່ Excel ກ່ອນຕອນນີ້. ມັນຈະມີສາມໂຟນເດີຍ່ອຍອອກມາແບບນີ້ ໃຫ້ທຸກຄົນໂຟກັສໄປທີ່ໂຟນເດີທີ່ຊື່ວ່າ Excel ຕົວນີ້ເນາະ ດັບເບິນຄລິກເຂົ້າໄປ. ຫຼັງຈາກນັ້ນໄປທີ່ໂຟນເດີທີ່ຊື່ວ່າ Worksheets ເນາະ ມັນມີຫຼາຍໂຟນເດີ ບໍ່ຕ້ອງສົນໃຈ ເຂົ້າໄປທີ່ Worksheet. ເນື່ອງຈາກວ່າໄຟລ໌ອາຈານເມື່ອກີ້ນີ້ທີ່ອາຈານໂຊໂຕທີ່ມັນມີພາສເວີດຫັ້ນນະ ມັນຈະມີຢູ່ສອງຊີດເນາະ ເພາະສະນັ້ນຢູ່ໃນໂຟນເດີນີ້ກໍຈະປາກົດສະເພາະແຕ່ສອງຊີດ. ແຕ່ວ່າເປັນຫຍັງມັນຄືບໍ່ເປັນຊື່ Inventory ເປັນຫຍັງມັນຄືບໍ່ເປັນຊີດ 4 ຫຍັງຕ່າງເນາະ ເພາະວ່າຢູ່ໃນລະບົບມັນຈະຈື່ຄ່າແບບນີ້ເດີ ເຖິງວ່າເຮົາຊິປ່ຽນຊື່ຂອງຊີດນັ້ນໆກໍຕາມ ແຕ່ວ່າຢູ່ໃນລະບົບຫັ້ນນະ ມັນຈະຈື່ລຽງລຳດັບຈາກການທີ່ເຮົາເພີ່ມຊີດເຂົ້າມານະ ເປັນ 1 2 3 4 5 6 7 ຈົນໄປຮອດ 100 ຮອດ 1000 ຊີດຫຍັງກໍວ່າໄປເນາະ. ໃຫ້ເຮົາເຂົ້າໃຈງ່າຍໆໂລດວ່າຊີດໜຶ່ງນີ້ກໍຈະເປັນໂຕ Inventory ແຫຼະ ຕຳແໜ່ງທີ່ມັນຢູ່ອັນດັບທີໜຶ່ງຫັ້ນເນາະ. ຂັ້ນຕອນກໍຄືໃຫ້ເຮົາທຳການຄລິກຂວາໃສ່ຊີດທີໜຶ່ງນີ້ ຫຼັງຈາກນັ້ນໄປ Open with ມັນກັບ Notepad ຫຼືວ່າໂປຣແກຣມອື່ນ WordPad ກໍໄດ້ເນາະ ທີ່ວ່າສາມາດເປີດໂຄດຂອງໄຟລ໌ນີ້ໄດ້ ວ່າຊັ້ນເຖາະໄປເນາະ. ເພາະວ່າສັງເກດເບິ່ງໄຟລ໌ນີ້ມັນຈະມີນາມສະກຸນ .xml ເນາະ ທີ່ວ່າເປັນນາມສະກຸນໃນກຸ່ມຂອງ Text ຫັ້ນເນາະ. ຕອນນີ້ອາຈານຈະຂໍເປີດງ່າຍໆ ທຸກຄົນກໍມີໂປຣແກຣມນີ້ຢູ່ແລ້ວເນາະ Open with ກັບ Notepad. ມັນຂຶ້ນມາເປັນລະຫັດແບບນີ້ເນາະ ເຊິ່ງຫຼວງຫຼາຍພາຍມາກ ແລະ ລາຍຕາອຶກກະທຶກນຶກນອງເນາະ. ເຄັດລັບງ່າຍໆ ເວລາເຮົາຈະຊອກຫາບ່ອນທີ່ມັນມີພາສເວີດ ແລ້ວກໍໄປລຶບພາສເວີດນັ້ນໆຫັ້ນນະ ໃຫ້ເຮົາກົດ Control ຕົວ F ເດີ Control ຕົວ F ເນາະ F ບໍ່ຢາກເວົ້າຄຳຫຍາບເນາະ F4 ນີ້ນະ F fail ນີ້ນະເນາະ. ແລ້ວພິມຄຳວ່າ protection ເນາະ protection ຫຼັງຈາກນັ້ນກົດ Find Next ໄປ. ຢ່າລືມວ່າເຮົາເຊັກບັອກຢູ່ດາວແລ້ວບໍ່ ຖ້າວ່າເຊັກອັບ ມັນອາດຈະຄົ້ນຂຶ້ນໄປເທິງ ເຮົາອາດຈະບໍ່ເຫັນຄຳວ່າ protection ນີ້ເນາະ. ໃຫ້ເຮົາເລືອກດາວເດີ ເພາະວ່າໃຫ້ມັນຄົ້ນຈາກເທິງລົງລຸ່ມ ເວົ້າງ່າຍໆເນາະ ແລ້ວກົດ Find Next ໄປ. ເຮົາຈະເຫັນຄຳວ່າ protection ເນາະ sheet protection ຕົວນີ້ sheet protection algorithm ແລ້ວກະປາກົດມີຄຳວ່າ SHA ຄຳວ່າອີ່ຫຍັງແຫຼະ ຫຼາຍໆໄປເນາະ ກະບໍ່ຕ້ອງສົນໃຈ. ໃຫ້ເຮົາທຳການລາກເນາະ ອາຈານຂໍປິດ cancel ຕົວນີ້ອອກໄປ. ໃຫ້ເຮົາທຳການລາກປະໂຫຍກ ຫຼືວ່າລະຫັດຫັ້ນນະ ຈົນໄປຮອດຄຳທີ່ມັນຂຶ້ນວ່າ scenarios ເນາະ scenarios ເທົ່າກັບ 1 ນີ້ ກໍຄືຈາກການເປີດວົງຕັດຈົນໄປຮອດການປິດວົງຕັດເນາະ ໝາຍເຖິງເຄື່ອງໝາຍນ້ອຍກວ່າໃຫຍ່ກວ່ານີ້ນະ. ແລ້ວໃຫ້ເຮົາທຳການກົດ delete ຫຼືວ່າກົດ backspace ເພື່ອລຶບຄຳເວົ້າເຫຼົ່ານີ້ອອກເນາະ. Select ໃສ່ undo ຄືນກ່ອນໜ້ອຍໜຶ່ງເນາະ. ຕັ້ງແຕ່ sheet protection ຈົນໄປຮອດ scenario ເທົ່າກັບ 1 ເນາະ ກວມເອົາ ແລ້ວກົດ backspace ຫຼືວ່າກົດ delete ຢູ່ຄີບອດກໍໄດ້. ຫຼັງຈາກນັ້ນໃຫ້ທຳການເຊບໄຟລ໌ນີ້ໃໝ່ດ້ວຍການກົດ Control S ເນາະ Control S ໂຕ S single ນີ້ນະ ຫຼືວ່າເຂົ້າໄປທີ່ໄຟລ໌ ແລະ ເລືອກເຊບກໍໄດ້ເນາະ. ພາຍຫຼັງທີ່ເຮົາແກ້ແລ້ວ ໃຫ້ປິດໄຟລ໌ນີ້ອອກໄປເນາະ ປິດໄຟລ໌ນີ້ອອກໄປ. ກັບຄືນມາຍັງໂຟນເດີທີ່ເຮົາແຕກໄຟລ໌ໄວ້ຫຼາຍໆເນາະ ອາຈານຈະອອກໄປເທສ ໂຕນີ້ ກັບຄືນມາຍັງສ່ວນນີ້ທີ່ວ່າເຮົາໄດ້ທຳການແຕກໄຟລ໌ອອກຈາກ inventory dollar ໂຕນີ້ນະເນາະ. ອາດຈະລຶບໂຕນີ້ອອກເລີຍກໍໄດ້ ເພື່ອບໍ່ໃຫ້ມັນຊ້ຳຊ້ອນກັນເນາະ. ແລ້ວຫຼັງຈາກນັ້ນ ກວມເອົາທັງສາມໂຟນເດີ ແລ້ວກະໜຶ່ງໄຟລ໌ນີ້ເນາະ ກວມເອົາທັງເບິດເລີຍເດີ. ຄລິກຂວາ ແລ້ວເລືອກ add to test dollar ກໍຄືບີບອັດມັນຄືນອີກບາດໜຶ່ງເນາະ. ຂັ້ນຕອນອາດຈະເບິ່ງຄືສັບສົນ ແຕ່ວ່າຖ້າເຮັດໄດ້ກໍຄືມັນຈະສາມາດປົດລັອກພາສເວີດອອກໄດ້ເລີຍເນາະ. ກວດເອົາທັງເບິດ ຄລິກຂວາ ແລ້ວກໍບີບອັດໃຫ້ມັນເປັນໄຟລ໌ dollar ອີກບາດໜຶ່ງເນາະ add to test dollar ແບບນີ້. ມັນຈະຂຶ້ນເປັນໄຟລ໌ test dollar ແບບນີ້ຂຶ້ນມາແມ່ນບໍ່? ຫຼັງຈາກນັ້ນໃຫ້ເຮົາທຳການຄລິກເຂົ້າໄປເພື່ອແກ້ໄຂນາມສະກຸນເນາະ ຫຼືວ່າຖ້າຜູ້ໃດບໍ່ຖະໜັດກໍຄລິກຂວາກໍໄດ້ ແລ້ວກົດ rename ເນາະ. ຈາກທີ່ມັນມີນາມສະກຸນເປັນ dollar ນະ ໃຫ້ທຸກຄົນປ່ຽນເປັນນາມສະກຸນ XLSX ເນາະ ຕາມໂຕເລີຍເດີ. XLSX ຈະເປັນນາມສະກຸນຂອງ Excel ທີ່ເປັນເວີຊັນຕັ້ງແຕ່ 2013 ຂຶ້ນມາເນາະ, ຂຶ້ນມາໝາຍເຖິງ 2013 2016 ເນາະ 2019 ແລ້ວກະພວກຫຼັງໆມານີ້ແຫຼະ 2020 2021 ຫຍັງຕ່າງໆເນາະ ກະລ້ວນແລ້ວແຕ່ເປັນນາມສະກຸນທີ່ລົງທ້າຍດ້ວຍ XLSX ນີ້ເນາະ. ຫຼັງຈາກທີ່ປ່ຽນນາມສະກຸນແລ້ວກະຄລິກອອກນອກເນາະ ຫຼືວ່າກົດ Enter ກໍໄດ້ ແລ້ວແຕ່ລະບົບ ຫຼື ໂປຣແກຣມຈະຖາມວ່າແນ່ໃຈແລ້ວບໍ່ທີ່ເຈົ້າຈະປ່ຽນນາມສະກຸນໄຟລ໌ນີ້ເນາະ, ໃຫ້ກົດ Yes ໄປ. ໄຟລ໌ຈະຖືກແປງຄືນມາເປັນນາມສະກຸນ Excel ຄືເກົ່າເນາະ. ພາຍຫຼັງທີ່ໄຟລ໌ເຮົາເປັນນາມສະກຸນ Excel ຄືເກົ່າແລ້ວເນາະ, ເຮົາກໍສາມາດທຳການທີ່ດັບເບິນຄລິກເຂົ້າໄປທີ່ໄຟລ໌ນັ້ນໆເລີຍເນາະ ເພື່ອເອີ້ນວ່າພິສູດວ່າພາສເວີດທີ່ເຮົາໄດ້ທຳການລຶບອອກໄປຫວ່າງກີ້ນີ້ນະ ມັນລຶບອອກໄປແທ້ຫຼືບໍ່ເນາະ. ສາມາດກວດສອບໄດ້ຢູ່ໃນເມນູ Review. ຫຼັງຈາກນັ້ນຈະເຫັນໄດ້ວ່າເມນູ Protection ຂອງເຮົາຈະຖືກບໍ່ເປັນສະຖານະທີ່ເປັນ Unprotect Sheet ແລ້ວເນາະ. ພຽງເທົ່ານີ້ກໍຖືວ່າເຮົາສາມາດທີ່ຈະ remove password ທີ່ເຮົາລືມເນາະ, ຢ້ຳວ່າລືມເດີ, ບໍ່ແມ່ນວ່າການໄປແຮັກພາສເວີດຄົນອື່ນເນາະ. ຖ້າເປັນການໄປແຮັກພາສເວີດຄົນອື່ນນີ້ ໂຕນີ້ອາຈານບໍ່ແນະນຳ ຫຼືວ່າເປັນແອນຕີ້ເລີຍ ເວົ້າງ່າຍໆເນາະ, ໄຂວ້ຕີນກາເລີຍເນາະ. ບໍ່ແມ່ນວ່າຊິເອົາວິທີນີ້ໄປເຮັດໃນທາງທີ່ຜິດໆແບບນັ້ນນະ, ອາຈານຈະບໍ່ສົ່ງເສີມເລີຍເນາະ. ມີເທົ່ານີ້ສຳລັບບົດທີ 3 ວ່າດ້ວຍເລື່ອງຂອງຮຽນໄອທີກັບສີສົງຄາມເນາະ. ພົບກັນໃໝ່ບົດທີ 4 ເນາະ EP ຕໍ່ໄປ EP ທີ 4. ຢ່າລືມກົດຕິດຕາມ, ກົດໄລ້, ກົດແຊ ແລະ ຄອມເມັນເປັນກຳລັງໃຈໃຫ້ກັບອາຈານແດ່ເດີເນາະ. ມື້ນີ້ເອົາສ່ຳນີ້ກ່ອນ, ຂອບໃຈຫຼາຍໆ, ສະບາຍດີ.